ໃຊ້ຕົ້ນທຶນ 652.27 USDT ເນາະ. ດຽວມື້ນີ້ເຮົາຈະມາເກັງກຳໄລສັກປະມານສັກ 50 ເນາະ ຕາມທີ່ວ່າເຮົາເທຣດແຕ່ລະມື້ເນາະທຸກຄົນເນາະ. ເພາະວ່າປົກກະຕິເຮົາກໍເກັງກຳໄລມື້ລະ 50 USDT ແລ້ວເນາະ ໃນການເທຣດຂອງເຮົາເນາະ. ເຊິ່ງເທັກນິກຫຼັກໆທີ່ວ່າເຮົາຊິນຳມາເທຣດໃນມື້ນີ້ເນາະ ກໍຈະເປັນເທັກນິກກ່ຽວກັບການນຳໃຊ້ຮູບແບບຂອງຕະຫຼາດເນາະທຸກຄົນເນາະ ຫຼືວ່າອີງຕາມແນວໂນ້ມຂອງຕະຫຼາດເນາະ. ໃນກໍລະນີທີ່ຕະຫຼາດເປັນແນວໂນ້ມຂາຂຶ້ນເນາະ ເຮົາກໍຈະກົດຊື້, ໃນກໍລະນີທີ່ຕະຫຼາດເປັນແນວໂນ້ມຂາລົງເນາະ ເຮົາກໍຈະກົດຂາຍເນາະ. ອັນນີ້ເປັນເທັກນິກການເທຣດຂອງເຮົາເນາະ. ໃນນະປັດຈຸບັນເນາະທຸກຄົນເນາະ ແຮງຂາຍເຂົ້າມາຄ່ອນຂ້າງວ່າຫຼາຍເດີເນາະ. ອຸ້ຍ ໂຫ ມາ ດຽວຈັດຊື້ບາດໜຶ່ງເນາະ. ແຮງຂາຍເຂົ້າມາຫຼາຍກໍຈິງເນາະທຸກຄົນເນາະ ໃນຈັງຫວະນີ້ເນາະ ໃນຈຸດໆນີ້ເນາະ. ແລ້ວເປັນຫຍັງເຮົາເຖິງກົດຊື້ເນາະທຸກຄົນເນາະ? ເພາະວ່າຕະຫຼາດເປັນໂຊນທີ່ເອີ້ນວ່າຕະຫຼາດກຳລັງມີການສະຫຼັບໂຕກັນເນາະ ມີການປັບໂຕກັນຂຶ້ນກັນລົງ ກັນຂຶ້ນກັນລົງ ເຮົາຈະເຫັນເນາະ ມີແທ່ງທຽນສີຂຽວ ສີແດງ ສີຂຽວ ສີແດງ. ອັນນີ້ອາດຈະມີໂອກາດທີ່ຈະປັບໂຕຂຶ້ນເນາະ ເພາະວ່າໄສ້ທຽນມັນບໍ່ສາມາດທີ່ຈະທະລຸໄດ້ເນາະ. ໂອ້ຍ ດັນໄດ້ບໍ່? ໂອ້ ອໍເດີແລກເນາະ ອໍເດີແລກຂອງເຮົາແມ່ນເຮົາຜິດພາດເລີຍເນາະທຸກຄົນເນາະ ຖືວ່າເຮົາເສຍໄປອໍເດີແລກເນາະ. ຕອນນີ້ເຮົາເດີນເງິນ 30 USDT ບໍ່ເປັນຫຍັງ ດຽວເຮົາຊິປັບເງິນຂອງເຮົາ ເພື່ອໃຫ້ໄດ້ທັງຕົ້ນທຶນ ແລ້ວກໍກຳໄລກັບມາເນາະ. ອໍເດີນີ້ເຮົາຈະໄປ 60 ເນາະ ສຳລັບອໍເດີແລກ ອໍເດີນີ້ເນາະ. ໂອ້ໂຫ ຕະຫຼາດສະວິງເອົາແທ້ວ່າເນາະ. ອໍເດີນີ້ເຮົາເຫັນເປັນແທ່ງທຽນທີ່ວ່າມີແຮງຊື້ດັນເຂົ້າມາຫຼາຍເນາະ ເຮົາກໍເລີຍວ່າທຳການກົດຊື້ຂຶ້ນໄປເນາະ. ດຽວມາລຸ້ນເບິ່ງນຳກັນເນາະວ່າແທ່ງທຽນແທ່ງນີ້ຈະຂຶ້ນໄປໃຫ້ເຮົາໄດ້ບໍ່ເນາະ. ຕອນນີ້ຖືວ່າເປັນແທ່ງທີ່ມີທັງແຮງຊື້ ແລ້ວກະແຮງຂາຍເນາະ ມີໂອກາດໄປໄດ້ທັງສອງທາງເນາະ. ສະນັ້ນ ອໍເດີນີ້ເຮົາກະຕ້ອງມາລຸ້ນເບິ່ງນຳກັນເນາະທຸກຄົນເນາະ ເພາະວ່າມັນມີໂອກາດທີ່ຈະຂຶ້ນ ແລ້ວກະມີໂອກາດທີ່ຈະລົງເນາະ ສຳລັບຈັງຫວະນີ້ເນາະ. ນິ່ງໆກ່ອນລູກ ສວຍ ວິນເນາະ ວິນ. ຖາມວ່າເຮົາໄດ້ກຳໄລບໍ່? ໄດ້ເນາະ ແຕ່ວ່າເຮົາບໍ່ໄດ້ຫຼາຍ ເຮົາໄດ້ 27 USDT ເນາະ ເຊິ່ງເປົ້າໝາຍຂອງເຮົາຄື 50 ເນາະ. ສະນັ້ນເຮົາຈະມາທຳກຳໄລ 50 ໃຫ້ມັນໄດ້ເນາະ 27 ຕອນນີ້ເຮົາຂາດຢູ່ທີ່ 23 ເນາະທຸກຄົນເນາະ 23. ສະນັ້ນ ອໍເດີນີ້ເຮົາຈະເດີນຢູ່ທີ່ 27 USDT ຄືເອົາກຳໄລໄປເລີຍເນາະ. ຖ້າໄດ້ແມ່ນເຮົາຈະໄດ້ກຳໄລເນາະ ແຕ່ຖ້າເສຍແມ່ນເຮົາຈະບໍ່ຂາດທຶນເນາະ. ມາ ເຮົາຊື້ເພີ່ມ. ໂອ້ໂຫ ຕະຫຼາດເນາະ ໂອ້ ສະວິງແຮງເດີທຸກຄົນເດີ. ໃຜເຈີຕະຫຼາດແບບນີ້ນີ້ ບໍ່ຄວນທີ່ຈະເຂົ້າເທຣດເດັດຂາດເນາະ. ແຕ່ອັນນີ້ເນາະ ບລິງເທຣດ ເອີ້ນວ່າເທຣດໄປຕາມຈັງຫວະເນາະ ຕາມເທັກນິກຂອງຕະຫຼາດນຳເນາະ. ດຽວມາລຸ້ນເບິ່ງນຳກັນເນາະວ່າແທ່ງນີ້ມັນຈະຂຶ້ນໃຫ້ເຮົາໄດ້ບໍ່ເນາະ ເຊິ່ງມັນມາສະວິງຕອນທ້າຍແຮງເນາະ ເປັນຈຸດທີ່ວ່າແຮງຂາຍຫຼາຍກວ່າແຮງຊື້ເນາະທຸກຄົນເນາະ. ເຊິ່ງມັນກໍຍັງຄົງເປັນແທ່ງແດງແທ່ງຂຽວຢູ່ນະປັດຈຸບັນນີ້ເນາະ. ບໍ່ຂຶ້ນກໍສະເໝີ ສະເໝີ ສະເໝີຊະ ສະເໝີຊະ ໂອເຄເນາະ. ຕອນນີ້ສະເໝີເນາະ ເຮົາບໍ່ໄດ້ບໍ່ເສຍເນາະທຸກຄົນເນາະ ກໍຖືວ່າຢູ່ໃນເກນທີ່ດີຢູ່ເນາະ. ແຕ່ຖ້າເຮົາເສຍນີ້ກໍຖືວ່າເຮົາຈະບໍ່ໄດ້ເສຍຕົ້ນທຶນ ແຕ່ເຮົາຈະເສຍກຳໄລເນາະ ເຊິ່ງເຮົາຈະບໍ່ໄດ້ກຳໄລ. ເຮົາຈະເດີນເງິນສ່ຳເກົ່າເນາະ ໄປ 27 USDT ເນາະ. ເຊິ່ງຕະຫຼາດພະຍາຍາມທີ່ຈະລົງຫຼາຍຄັ້ງທຸກຄົນເນາະ ແຕ່ມັນລົງບໍ່ໄດ້ເນາະ ເຫັນບໍ່ ໃນຈຸດໆນີ້ເນາະ. ສະນັ້ນ ອໍເດີນີ້ ບລິງຈະຂໍບາຍຂຶ້ນອີກເທື່ອໜຶ່ງເນາະ ເຊິ່ງເຮົາເຫັນອະດີດຂອງຕະຫຼາດເນາະ ພະຍາຍາມທີ່ຈະລົງເນາະ. ປາດໂທ້ ມາລົງແທ່ງນີ້ເລີຍເນາະທຸກຄົນເນາະ. ໂທ້ ເຊິ່ງມັນພະຍາຍາມທີ່ຈະລົງໜຶ່ງເນາະ ໜຶ່ງ ສອງ ສາມ ສາມແທ່ງ ລົງບໍ່ໄດ້ເນາະ ແຕ່ວ່າມາແທ່ງນີ້ ປາດໂທ້. ດຽວເຮົາປັບເງິນລໍເນາະ ເຮົາຈະໄປ 30 ອີກຄັ້ງເນາະ. ເຮົາຈະບໍ່ເດີນເພື່ອໃຫ້ໄດ້ກຳໄລກັບມາເນາະ ເພາະວ່າທີ່ເຮົາເສຍໄປແມ່ນຕົ້ນທຶນເນາະ. ເທົ່າກັບວ່າເຮົາເທຣດມາເນີ້ຍເນາະ ເຮົາໄດ້ວອລຸ່ມຢູ່ທີ່ 144 ເນາະ ແຕ່ວ່າກຳໄລແມ່ນເຮົາບໍ່ໄດ້ຂາດທຶນເນາະ ເຮົາຢູ່ທຶນເນາະ. ສະນັ້ນເຮົາຈະເລີ່ມເດີນ 30 ອີກຄັ້ງເນາະທຸກຄົນເນາະ. ດຽວເຮົາວິເຄາະດີໆກ່ອນຊະເນາະທຸກຄົນເນາະ ວິເຄາະດີໆ ເອົາຊ່ວງທ້າຍໆຊະເນາະ ເພາະວ່າຕະຫຼາດສະວິງແຮງເນາະ. ມາ ອໍເດີນີ້ຊື້ເດີເນາະ ບລິງຊື້ບາດໜຶ່ງເນາະ ເພາະວ່າແທ່ງທຽນນະມາຈຸກັບໂຊນທີ່ເປັນແນວຮັບເນາະທຸກຄົນເນາະ. ສະນັ້ນແທ່ງນີ້ມີໂອກາດທີ່ຕະຫຼາດຈະປັບໂຕຂຶ້ນໄປເນາະ ມີໂອກາດສູງທີ່ຕະຫຼາດຈະຂຶ້ນ ເປັນແນວໂນ້ມຂາຂຶ້ນເນາະທຸກຄົນເນາະ ຫຼືຈະເປັນແທ່ງຂຽວໃນແທ່ງນີ້ເນາະ. ແຕ່ ຕ່ວ່າທັງນີ້ທັງນັ້ນເຮົາກໍຕ້ອງມາລຸ້ນເບິ່ງນຳກັນໃນຕອນທ້າຍເນາະວ່າມັນຈະໄປໃນລັກສະນະໃດ. ດຽວເຮົາຈະລໍເຂົ້າໃນຈຸດທີ່ວ່າເປັນແນວຮັບແນວຕ້ານດີກວ່າເນາະທຸກຄົນເນາະ ແລ້ວກະອະດີດຕະຫຼາດທີ່ແຂງແຮງດີກວ່າເນາະ. ຕອນນີ້ເຮົາໄດ້ກຳໄລກັບມາແລ້ວເນາະທຸກຄົນເນາະ. ກຳໄລ 28.5 ເນາະ ເບລິງຈະເດີນ 28.5 ເລີຍເນາະ ເພາະວ່າຖ້າບໍ່ໄດ້ກໍບໍ່ເປັນຫຍັງເນາະ. ດຽວມາເບິ່ງ ຖ້າຫາກວ່າຕະຫຼາດທະລຸໂຊນນີ້ເນາະ ແມ່ນເຮົາຈະຂາຍເນາະ ແຕ່ວ່າຖ້າມັນຂຶ້ນເປັນລັກສະນະນີ້ແມ່ນເຮົາຈະຊື້ເນາະທຸກຄົນເນາະ. ເພາະຄິດວ່າໂອກາດທີ່ຕະຫຼາດຈະຂຶ້ນມີສູງເລີຍເນາະ. ມາ ອໍເດີນີ້ເຮົາຊື້ເນາະ ເພາະວ່າເທື່ອທີສອງແລ້ວທີ່ຕະຫຼາດພະຍາຍາມທີ່ຈະລົງ ແຕ່ລົງບໍ່ໄດ້ ຄ້າຍໆກັບຈັງຫວະນີ້ ແຕ່ຈັງຫວະນີ້ມີໂອກາດຫຼາຍກວ່າເນາະທຸກຄົນເນາະ ເພາະມັນມາແຕະໂຊນທີ່ເປັນແນວຮັບເລີຍເນາະ. ຖ້າມັນທະລຸລົງມາພີ້ແມ່ນເຮົາຈະຂາຍເພື່ອໃຫ້ມັນລົງມາ ແຕ່ອັນນີ້ໃນກໍລະນີນີ້ເຮົາກົດຊື້ຂຶ້ນໄປເນາະ. ດຽວມາລຸ້ນເບິ່ງນຳກັນທຸກຄົນເນາະ ວ່າແທ່ງທຽນແທ່ງນີ້ມັນຈະຂຶ້ນໃຫ້ເຮົາໄດ້ບໍ່ເນາະ. ບໍ່ວ່າມັນຈະໄດ້ເສຍ ໄດ້ເສຍ ໄດ້ເສຍຢູ່ນີ້ເນາະທຸກຄົນເນາະ. ຖ້າມັນໄດ້ຈັງຫວະນີ້ແມ່ນເຮົາຈະຢຸດເລີຍເນາະ. ໂອ້ ປາດໂທ້ ຕະຫຼາດລົງມາຕອນທ້າຍເນາະ ຢູ່ທຶນຄືເກົ່າທຸກຄົນເນາະ. ປາດໂທ້ ຄິດວ່າວິນແລ້ວເດ້ເນາະ. ມາ ຊື້ຕໍ່ອີກບາດໜຶ່ງ. ປາດໂທ້ ເນາະ ເວົ້າຫຍັງບໍ່ໄດ້ເລີຍທຸກຄົນເນາະ. ຕະວັດລົງມາ ຕະວັດຂຶ້ນໄປເລີຍ. ຕອນນີ້ເຮົາເຈີຕະຫຼາດທີ່ຄ່ອນຂ້າງວ່າສະວິງແຮງເດີເນາະ. ສຳລັບຜູ້ໃດເນາະ ທີ່ວ່າເຂົ້າມາເທຣດເນາະ ໄປເຈີຕະຫຼາດແບບນີ້ນີ້ ຖ້າບໍ່ມີປະສົບການແທ້ໆ ແມ່ນແນະນຳໃຫ້ຢຸດເນາະ ເພາະວ່າມັນຊິເຮັດໃຫ້ເຮົານີ້ຫົວຮ້ອນ ມັນຊິເຮັດໃຫ້ເຮົາມີອາລົມມາປະສົມເນາະ. ແຕ່ວ່າສຳລັບເບລິງເນາະ ເປັນຕະຫຼາດທີ່ວ່າເຈີມາຮຸນແຮງກວ່ານີ້ກໍເຄີຍເຈີມາແລ້ວເນາະ. ວິນ ໂອ້ ຕອນນີ້ເຮົາໄດ້ກຳໄລ 28.5 ຄືເກົ່າ. ດຽວເຮົາຊິໄປອີກອໍເດີນີ້ ຖ້າໄດ້ແມ່ນຈະຢຸດ ຖ້າເສຍກໍແມ່ນຈະຢຸດເນາະທຸກຄົນເນາະ ເພາະວ່າຮູ້ສຶກວ່າຕະຫຼາດມັນສະວິງເກີນທີ່ເຮົາຈະໄປຕໍ່ໄດ້ເນາະທຸກຄົນເນາະ. ຖ້າເຮົາໄປຕໍ່ ເຮົາອາດຈະມີອາລົມເຂົ້າມາແຊກເນາະ ເຮັດໃຫ້ເຮົາມີໂອກາດທີ່ຈະເສຍເງິນໄດ້ເນາະ. ມາ ເຂົ້າຊື້ບາດໜຶ່ງເນາະທຸກຄົນເນາະ ເພາະວ່າເບລິງຄາດຄະເນວ່າມັນຈະມີໂອກາດທີ່ຈະຂຶ້ນມາໃນຈຸດໆນີ້ເນາະ ເຊິ່ງໃນຈຸດໆນີ້ມີໂອກາດທີ່ຈະເປັນອີກໜຶ່ງແທ່ງທຽນເນາະ ໜຶ່ງແທ່ງທຽນທີ່ຈະຂຶ້ນໄປໃນຈຸດໆນີ້ເນາະທຸກຄົນເນາະ. ກໍເລີຍວ່າທຳການເຂົ້າໄປທີ່ອໍເດີບາຍໃນຈັງຫວະນີ້ເນາະ ແຕ່ວ່າບໍ່ແນ່ນອນເນາະ. ໂອ້ໂຫ ໄປແຕະໂຊນແລ້ວກະກຽມເນາະ. ດຽວມາລຸ້ນເບິ່ງນຳກັນທຸກຄົນ. ຫ້າ ສີ່ ສາມ ສອງ ໂອ້ຍ ສະເໝີ. ໂອເຄທຸກຄົນເນາະ ຖືວ່າເຮົາໄປບໍ່ໄດ້ຕາມເປົ້າເນາະ ຕະຫຼາດມັນສະວິງເກີນເນາະ. ທີ່ຈິງເນາະ ເຮົາຄວນຈະໄດ້ກຳໄລຫຼາຍ ແຕ່ວ່າ 28.5 ເນາະ ກະສົມມາພາຄວນເນາະ. ແຕ່ວ່າຖ້າລອງອີກໜຶ່ງອໍເດີນີ້ຈະດີເດ້ໃນການກົດຂາຍເນາະ. ມາ ມັນບໍ່ໄດ້ບໍ່ເສຍເນາະ ມາເນາະ ຂາຍອີກບາດໜຶ່ງເນາະທຸກຄົນເນາະ ເພາະວ່າເມື່ອກີ້ມັນສະເໝີເດ້ເນາະ ມັນຍັງບໍ່ແມ່ນເປົ້າໝາຍຂອງເຮົາເທື່ອ. ເປົ້າໝາຍຂອງເຮົາຄືຕ້ອງເສຍ ແລະ ຕ້ອງໄດ້ເນາະ. ຖ້າອໍເດີນີ້ເສຍແມ່ນຢຸດເລີຍເນາະ ຖືວ່າເຮົາບໍ່ໄດ້ກຳໄລເລີຍເນາະ. ແຕ່ຖ້າອໍເດີນີ້ໄດ້ແມ່ນເຮົາຈະໄດ້ກຳໄລເນາະ. ມັນຕ້ອງສ່ຽງເນາະທຸກຄົນເນາະ ການລົງທຶນມັນຕ້ອງສ່ຽງໜ້ອຍໜຶ່ງເນາະ ໃຈບໍ່ກ້າກໍບໍ່ໄດ້ເນາະທຸກຄົນເນາະ. ໂອ້ຍ ມັນຊິບໍ່ໂຕນໃຫ້ໄດ້ບໍ່ເນາະ ຈັກອໍເດີເນາະ ບ້າເນາະ ກົດຂຶ້ນໜ້ອຍໜຶ່ງ ວິດຽວ. ໂອເຄເນາະ ເຮົາບໍ່ໄດ້ກຳໄລເນາະ ມື້ນີ້ເນາະ ເຮົາຢູ່ທຶນເນາະ ເຮົາບໍ່ຕິດລົບເດີເນາະ ເຮົາຢູ່ທຶນ. ໄດ້ວອລຸ່ມສອງຈຸດປາຍ ເທົ່າກັບໄດ້ຄອມມິດຊັນເທົ່າໃດວະ? ໄດ້ຄອມມິດຊັນ 3 ຫຼຽນເນາະທຸກຄົນເນາະ ປະມານນັ້ນເນາະ. ໂອເຄເນາະ ປະມານນີ້ທຸກຄົນເນາະ ເຮົາຈະບໍ່ໄປຕໍ່ເນາະ ຖ້າໄປຕໍ່ກໍຄົງຈະເປັນນອກລອບເນາະ. ແຕ່ວ່າສຳລັບຄລິບນີ້ກໍປະມານນີ້ເດີເນາະ ມື້ນີ້ເທົ່າກັບວ່າບໍ່ໄດ້ບໍ່ເສຍເນາະ ຢູ່ທຶນ. ອັນນີ້ຄືການຮັກສາຕົ້ນທຶນຂອງຕົວເອງໃຫ້ມັນໄດ້ເນາະທຸກຄົນເນາະ. ການທີ່ເຮົາເນີ້ຍເອີ້ນວ່າຮັກສາຕົວເອງໄດ້ກໍຖືວ່າເປັນສິ່ງທີ່ດີເນາະ. ຖ້າຫາກວ່າເຮົາຮັກສາວິໄນຂອງຕົວເອງບໍ່ໄດ້ ອັນນີ້ກໍເຮັດໃຫ້ເຮົາມີໂອກາດທີ່ຈະລາມໄປສູງເນາະ. ຍິ່ງຖ້າເຮົາຄູນເງິນ ຄູນເງິນຂຶ້ນໄປ ເຮົາຍິ່ງມີໂອກາດທີ່ຈະສູນເສຍເນາະ. ສະນັ້ນ ເຮົາໄດ້ປະມານນີ້ກໍຖືວ່າສົມມາພາຄວນເນາະ. ສະນັ້ນຄລິບນີ້ເລັງກໍຈະຢຸດປະມານນີ້ເນາະ. ກະຄລິບນີ້ກໍຫວັງວ່າຈະເປັນແນວທາງການຮຽນການສຶກສາໃຫ້ກັບຫຼາຍໆຄົນທີ່ເຂົ້າມາເບິ່ງຄລິບນີ້ຕັ້ງແຕ່ຕົ້ນຈົນຈົບເນາະ. ຫຼາຍຄົນກໍຈະເຫັນເຖິງໃນເລື່ອງຂອງການບໍລິຫານເງິນ ແລ້ວກະໃນເລື່ອງຂອງການບໍລິຫານທາງວິໄນເນາະ ແລ້ວກະຄວບຄຸມວິໄນຕົວເອງໄປນຳເນາະ. ໂອເຄ ສຳລັບຄລິບນີ້ປະມານນີ້ ມື້ນີ້ໄດ້ຕາມເປົ້າເນາະ. ເປົ້າໝາຍຂອງເຮົາຄືບໍ່ໄດ້ ແລະ ບໍ່ເສຍເນາະ. ເປົ້າຂອງເຮົາທີ່ຈິງແມ່ນ 50 ແຕ່ເຮົາວາງເປົ້າສຳຮອງວ່າ ຖ້າຕະຫຼາດເຂົ້າຍາກແມ່ນຊ້ຳອໍເດີນັ້ນຈົບ ກໍຄືຈົບເນາະທຸກຄົນເນາະ ກໍຄືຢຸດເນາະ. ທ້າຍຄລິບກໍຢາກຈະຢ້ຳທຸກຄົນອີກເທື່ອໜຶ່ງວ່າ ທຸກການລົງທຶນລ້ວນແລ້ວແຕ່ມີຄວາມສ່ຽງເດີ. ໃຜບໍ່ມີຄວາມຮູ້ ຫ້າມລົງທຶນເດັດຂາດທຸກຄົນ. ບາຍບາຍ.